ມີແຕ່ຄົນງານ. ສະບາຍດີ. ສະບາຍດີ. ສະບາຍດີແລ້ວ ຄືບໍ່ຕອບສະບາຍດີແດ່? ສະບາຍດີດູ. ສະບາຍດີເປັນບໍ່? ສະບາຍດີເບິ່ງງາມໆ ເບິ່ງ. ອ້າວ ສະບາຍດີ. ຖູນ້ຳຕິ. ສະບາຍດີ. ສະບາຍດີ. ມາລົກຫຍ້ານຳໂຊກເດີ. ອາກາດຍາມມື້ແລງມື້ນີ້ໜາວໜາວ. ຫົນທາງໜ້າບ້ານ ຕ້ອງໄດ້ຍ່າງອອກກ່ອນຈັ່ງເຖິງຫົນທາງ. ໂອ້ ໃຊ້ແຮງງານເດັກບໍ່ນີ້? ໂອ້ ລົມ ຜູ້ທາງໜ້າມັນຊິເປັນນ້ຳຂອງຢູ່ຝັ່ງນະ ຝັ່ງຂ້າມນະໄປນະ ມັນຊິເປັນນ້ຳຂອງ. ລົມເຢັນສະບາຍເລີຍ. ນີ້ເປັນຜັກສວນຄົວບ້ານຫຼັງ ບ້ານປ້າ. ມື້ນີ້ພາພີ່ນ້ອງມາເກັບຜັກຂາວທອງກ່ອນເດີ. ນີ້ ພວກເຈົ້າເອີ້ນຜັກຫຍັງນີ້? ທາງນີ້ເອີ້ນຜັກຂາວທອງ. ບາງບ້ານກໍເອີ້ນບໍ່ຄືກັນເນາະ. ກິນກັບເຝີ, ກິນກັບລາບກັບກ້ອຍ. ນີ້ຊິເກັບໄປກິນກັບຕຳບັກຖົ່ວ. ກິນກັບໄດ້ໝົດຫັ້ນແຫຼະ, ແລ້ວແຕ່ຄົນມັກ. ວ່າຊິເກັບຜັກຂະແຍງ ມັນແກ່ ມັນລະບໍ່ເກັບດອກ ເອົາໄວ້ໃຫ້ມັນຫຼົ່ນ ເອົາໄວ້ໃຫ້ໃນມັນຫຼົ່ນ ເພື່ອມັນຊິເປັນຕໍ່ໄປອີກ. ເກັບແຕ່ຜັກຂາວທອງໄປກິນ. ທາງນີ້ອະນາໄມໜ້າເຮືອນ. ຊ່ວຍເຂົ້າກ່ອນ ເຂົ້າສຸກລະ. ບໍ່ມີໃຜຈັບກ້ອງ ວ່າຊິຊ່ວຍເຂົ້າ ແລ້ວເຮົາມາຊ່ວຍເຂົ້າກ່ອນເນາະ. ຊື້ຫຍັງ? ບໍ່ ປານນະວ່າ ໂອ້ຍ ຊື້ເຮັດຫຍັງເສຍເງິນລະວ່າ. ບໍ່ ຫ້ວຍ ຄົນເຈັບບາງເທື່ອ. ເພິ່ນຄືມີເງິນຊື້ເນາະ. ໂອ້ ຊິຕົ້ມປາກິນແບບບ້ານໆ ໃສ່ໃບມະຂາມ ຫົວສີໄຄ ແລ້ວກະຂ່າ ໃສ່ລົງໄປ ຊິຕົ້ມສົ້ມ ມາກິນນຳກັນເດີ. ຕົ້ມປາຕຳໝາກຖົ່ວ. ດຽວເຮົາມາຕຳໝາກຖົ່ວກັນ. ນ້ຳແລ້ວ ບໍ່ໃສ່ນ້ຳປາແດກເລີຍ. ຕົ້ມປາຟົດລະ ຊີມນຳກັນເດີ. ດຽວໄປເກັບຜັກຂະແຍງມາໃສ່ກ່ອນ ຕອນແລກວ່າຊິບໍ່ໃສ່ ຖ້າໃສ່ນີ້ຄືຊິຫອມເລີຍ. ໄປເກັບຜັກຂະແຍງກ່ອນເນາະທຸກຄົນ. ກັບມາທາງນີ້ຊິແລ້ວແຫຼະ. ອ້າວ ຄົນງານເຮັດໃຫ້ກ້ຽງເດີຄົນງານ. ມາເກັບຜັກຂະແຍງກ່ອນ. ທາງໜຶ່ງເຮັດກັບເຂົ້າ ທາງໜຶ່ງທຳຄວາມສະອາດໜ້າບ້ານ. ເກັບເອົາຈັກໜ່ອຍ ເພາະມັນຫອມ ມັນແກ່ເປັນດອກມັນລະ ໃຫ້ມັນເປັນໃນຫຼົ່ນ ເພື່ອມັນຊິເກີດຂຶ້ນໃໝ່. ເກັບໄປໃສ່ເພື່ອມັນຫອມ. ຫອມທົນໆຂຶ້ນມາໃສ່ດັງ. ສ່ຳນີ້ກໍພໍແຫຼະ. ໄດ້ຜັກຂະແຍງມາລະຜຶກໜຶ່ງເລີຍ ກິນຫອມໆເລີຍ. ຜຶກໜຶ່ງຈັກໜ່ອຍກໍຈັ່ງປົງ. ນີ້ຄືຕົ້ມຢູ່ນານີ້ ຍາມເຮັດນາເນາະ ຕົ້ມປາໃສ່ຜັກຂະແຍງ ເຫັນຢູ່ບໍ່ເນາະ? ຄົວກໍຢາກມືດໆແດ່ຈັກໜ່ອຍ. ສຸກລະ. ດຽວເຮົາມາປຸງກັນເລີຍ ຕຽມຕົວກິນເລີຍ. ຕອນນີ້ກໍແລ້ວລຽບຮ້ອຍແລ້ວ ເຮົາກໍຊິໄປກິນກັນເລີຍເນາະທຸກຄົນເນາະ. ມາເດີ ມາກິນເຂົ້າແລງນຳກັນເດີ. ນິງກໍຊິບໍ່ໄດ້ຖ່າຍຄລິບຕອນກິນເນາະທຸກຄົນເນາະ ຊິຈົບຄລິບໄວ້ພຽງເທົ່ານີ້ກ່ອນ. ຖ້າໃຜເຫັນກໍກົດໄລ ກົດແຊ ກົດຕິດຕາມ ເພື່ອຊິບໍ່ພາດຄລິບຕໍ່ໄປເນາະ. ຕົ້ມປາຕຳໝາກຖົ່ວ ກິນກັບຜັກ. ແຄ່ນີ້ກ່ອນເດີ ບາຍບາຍ.